ໜ້າຮັກແລ້ວເຈົ້າ. ເອົ້າ. ເຈົ້າມີແຟນແລ້ວບໍ່? ຍັງ ຍັງໂສດຢູ່. ຍັງໂສດ. ນ້ອງເຂົາຫາກໍ 12 ປີ ຟ້າວໃຫ້ມັນມີແຟນຫຼາຍ. 12 ປີ. ຫາກໍເປັນເລືອດ ຫາກໍເປັນເລືອດ ຢ່າຟ້າວໃຫ້ມັນມີແຟນຫຼາຍ. ຫາກໍເປັນເລືອດ. ມັນຫາກໍເປັນເລືອດ ມັນກໍເປັນເດັກນ້ອຍເລີຍ. ໂອ້ ອຸ້ຍ ເຮົາເຫັນອ້າຍຢູ່ຕິກຕັອກ ແຕ່ວ່າບໍ່ຈື່ຊື່ດອກ. ບໍ່ແມ່ນແລ້ວ ບໍ່ແມ່ນແລ້ວ ເວົ້າມົ້ວແລ້ວ. ເອົາອີ່ຫຼີ ອັນຕິກຕັອກອ້າຍຊື່ຫຍັງຫວາ? ຄັນເຫັນຂ້ອຍກໍຕ້ອງຈື່. ເອົາ ແກ້ມຈື່ໜ້າອ້າຍ ແຕ່ແກ້ມບໍ່ຈື່ຊື່ເດ້. ເອົາ ເຈົ້າຊື່ຫຍັງ? ຊື່ນີນາ. ຊື່ນີນາ. ຊື່ເປັນຕາແພງເນາະ. ເອີຍ ຂອບໃຈ. ຄືບໍ່ພາກັນນອນໂມງນີ້? ຕອນນີ້ 1 ໂມງແລ້ວ. ຢ່າຫວັ່ນອ້າຍ ຢ່າຫວັ່ນ ຫາກະ 1 ໂມງ ໃຈເຢັນ. ປົກກະຕິແລ້ວນອນຈັກໂມງ? ປົກກະຕິນອນ 6 ໂມງເຊົ້າ. ແລ້ວເຮັດອີ່ຫຍັງ ຕົ້ມບໍ່? ລຸ້ນນີ້ບໍ່ກິນຕົ້ມ ຫຼິ້ນເກມ ລຸ້ນນີ້ບໍ່ກິນຕົ້ມເດີ. ບໍ່ກິນຕົ້ມ ກິນຫຍັງ ກິນຫຍັງ? ກິນເຈນ ຢອກ ບໍ່ແມ່ນ ບໍ່ແມ່ນ. ນັ້ນໆໆ ຈັກປີແລ້ວ ຈັກປີແລ້ວ? 14 15 14 15 ແທ້. ຢອກໆ ອັນນີ້ 14 ເຂົາ 12 ມ.4 ມ.2 ເຈົ້າລິກ ເຈົ້າບໍ່ໄດ້ອັນນັ້ນຕິ ເຈົ້າບໍ່ໄດ້ຖ່າຍຄລິບລົງຕິກຕັອກຕິ? ຖ່າຍລະຂໍງາມ ໆ ຖ້າວ່າຊິຖ່າຍລະ ວ່າຊິລຸກໄປເຕີມໜ້າ. ເອີ ຖ່າຍ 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 ຖ່າຍຢູ່ ຖ່າຍແລ້ວຫວາ? ແມ່ນ. ນີ້ເດີ ຊື່ແກ້ມເດີ. ເອົ້າ ເມື່ອກີ້ບອກຊື່ນີນາ. ເອົ້າ ອ້າຍຢາກໃຫ້ຊື່ຫຍັງລະ? ເອົ້າ ເປັນຫຍັງຄືວ່າຊື່ແກ້ມ? ມີເອື້ອຍຊື່ແກ້ມບອງ ນ້ອງຊື່ແກ້ມບຸ້ງ ຈັ່ງຊີ້ບໍ່? ແມ່ນ ອັນນີ້ຄວາມຈິງ. ເອື້ອຍຊື່ແກ້ມບອງ ນ້ອງຊື່ແກ້ມ ແລ້ວອ້າຍຊື່ຫຍັງ? ເຈົ້າບອກວ່າເຈົ້າເຄີຍເຫັນຂ້ອຍ. ເນີ້ຍ ຊື່ບໍ່ຮູ້ຊື່ລາວວ່າ. ອຸ້ຍ ເຮົາບໍ່ຮູ້ຊື່ ແຕ່ເຮົາເຫັນອີ່ຫຼີ ເຮົາເຫັນຢູ່ຕິກຕັອກເດ້ ນາກໍເຫັນຢູ່ດອກ. ບໍ່ເຫັນ ເຈົ້າເວົ້າມົ້ວແລ້ວ. ຕອນນີ້ຢູ່ໃສ? ຢູ່ແຂວງໄຊຍະບູລີ. ໄຊຍະບູລີ. ແມ່ນ ເປັນໄທໄຊຍະ ໄທປາກຫຼາຍ. ໄທປາກຫຼາຍ. ໂອ້ ເຈົ້າໄທປາກຫຼາຍອີ່ຫຼີບໍ່? ບໍ່ ບໍ່ ເມືອງພຽງ. ຮະ ເມືອງພຽງຢູ່ໃສ? ເອົ້າ ເມືອງພຽງກໍຢູ່ຕິດກັບປາກຫຼາຍ. ເອົ້າ ແມ່ນເຫລອ? ແມ່ນ. ເມືອງປາກຫຼາຍກັບເມືອງພຽງ. ຮູ້ຈັກບໍ່? ຢູ່ປາກຫຼາຍ. ບໍ່ຮູ້ແຫຼະ ຄົນໃນປາກຫຼາຍມັນກໍເປັນຮ້ອຍເປັນພັນເນາະ. ບໍ່ ປາກຫຼາຍຄົນມັນບໍ່ໄດ້ຫຼາຍຂະໜາດນັ້ນ ມັນຮູ້ຈັກກັນເບິດແຫຼະ. ເອົາ ເມື່ອກີ້ແຫຼະ ເຮົາແບບເຈີຄົນປາກຫຼາຍແມ່ນບໍ່ ແລ້ວເຮົາຖາມແບບ ເຂົາເຈົ້າກໍແບບ ເປັນໃຜ ເປັນໃຜ ແຕ່ວ່າເອົາຮູບໄປເບິ່ງ ເຂົາເຈົ້າກໍຮູ້ເບິດ. ແລ້ວຕອນນີ້ກໍຢູ່ປາກຫຼາຍແມ່ນບໍ່? ຕອນນີ້ຊຳເນີ. ອ້າຍກິນຕົ້ມແມ່ນບໍ່? ອ້າຍເລີຍບໍ່ນອນ. ສະແດງວ່າເຈົ້າກິນຕົ້ມແມ່ນບໍ່? ບໍ່ ອ້າຍ ກິນແຕ່ໂອອິຊິ. ເຄີຍກິນບໍ່? ເຄີຍກິນແບບຕົ້ມຫັ້ນນະ? ບໍ່ເຄີຍ. ໜ້ອຍໜຶ່ງກໍບໍ່ເຄີຍ? ບໍ່ເຄີຍ. ອ້າຍນີ້ສົ່ງເສີມເດັກນ້ອຍກິນກະທ່ອມເດີ. ອ້າຍຢອກໃຫ້ເຂົາເຈົ້າກິນກະທ່ອມແມ່ນບໍ່? ເຮົາຊິແຈ້ງ ເຮົາຊິແຈ້ງ. ແຈ້ງອີ່ຫຍັງ? ຖາມເບິ່ງໂລດ ແຈ້ງວ່າອ້າຍຢອກເດັກນ້ອຍ ອ້າຍຢອກເດັກນ້ອຍກິນກະທ່ອມ. ແຈ້ງ ໂອ້ໂຫ ເປັນຕຳຫຼວດ. ພໍ່ເຈົ້າເປັນຕຳຫຼວດບໍ່? ແມ່ນ ເປັນຫົວໜ້າຕຳຫຼວດ. ຖ້າພໍ່ເຈົ້າເບິ່ງຄລິບນີ້ຢູ່ ຂ້ອຍຊິບອກພໍ່ເຈົ້າວ່າເຈົ້າກິນທ່ອມ. ຂ້ອຍບໍ່ໄດ້ກິນ ກໍຍັງວ່າ ບໍ່ ອ້າຍແຫຼະ ອ້າຍເອົາ ສາຍຕາມັນຕົວະບໍ່ໄດ້ຫັ້ນນະ. ບໍ່ເຄີຍ ກໍຍັງບອກເດ້. ດີ ມັນຊິເສຍກຳໄລ. ເປັນເດັກດີຂອງສັງຄົມ. ດີໆໆ. ບໍ່ແມ່ນ ເຮົາຢ້ານມັນເສຍກຳໄລ ແບບເຮົາບໍ່ໄດ້ລົງທຶນແລ້ວແມ່ນບໍ່? ແລ້ວເຮົາຊິກິນອີກຫາແມ່ ດຽວແບບຢ້ານແມ່ບໍ່ລວຍ. ອ້າຍ ເອົາຕິກຕັອກມາ ດຽວແກ້ມໂທມາ. ອ້າຍ ຖ້າຊິແບບຕັດຄລິບຂອງເຮົາລົງຕິກຕັອກນະ ເອົາຊັອດງາມໆເດີ ຢ່າເອົາຊັອດເວົ້າເລື່ອງກະທ່ອມເດີ ເຮົາເວົ້າ ດຽວເຂົາເຈົ້າຊິແບບ ເອົາແລ້ວແບບຕັດໜ້ານິດໜຶ່ງໃຫ້ແບບມັນງາມໆຊີ້ນະ. ໄປລົບສິວໃຫ້ເຮົາແດ່ໃດ ເຮົານີ້ບໍ່ຕ້ອງແຕ່ງເດີ ໄດ້ລະ ໄດ້ລະ. ໜ້າຮັກແລ້ວເຈົ້າ. ເອົ້າ ເຈົ້າມີແຟນແລ້ວບໍ່? ນ້ອງເຮົາຫາກໍ 12 ປີ ຟ້າວໃຫ້ມັນມີແຟນຫຼາຍ. 12 ປີ. ຫາກໍເປັນເລືອດ ຫາກໍເປັນເລືອດ ຢ່າຟ້າວໃຫ້ມັນມີແຟນຫຼາຍ. ຫາກໍເປັນເລືອດ. ມັນຫາກໍເປັນເລືອດ ມັນກໍເປັນເດັກນ້ອຍເລີຍ. ໂອ້ ຫາກໍເດັກນ້ອຍຂຶ້ນມາເນາະ. ມັນຫາກໍເປັນເລືອດ ຢ່າຟ້າວຖາມເລື່ອງແຟນມັນຫຼາຍ. ພໍຕື່ນ ພໍຕື່ນ ເອົາບໍ່ໄດ້ລະ. ເອົາຄວາມຈິງເລີຍ ຈັກປີແລ້ວ? ມ.2 ອັນນີ້ກໍ ມ.4 ກໍເວົ້າອີ່ຫຼີ. ຂີ້ຕົວະ. ເອົາ ເຈົ້າເດ ຈັກປີ? ຂ້ອຍ 29. ປ້າ ເຈົ້າ ໜ້າຍັງໜຸ່ມຢູ່ເລີຍອະ. ໜ້າຍັງໜຸ່ມຢູ່ 29 ກໍບໍ່ໄດ້ເຖົ້າໃດ. 29. ແມ່ນ. ຢ່າຟ້າວເວົ້ານ້ອງ ຫາກໍເປັນເລືອດ ຢ່າຟ້າວຕອບອ້າຍ ຢ່າຟ້າວຕອບ. ເອົາ ຄືວ່າຫາກໍເປັນເລືອດ? ຫາກໍ ມ.2 ມ.2 ຜູ້ຍິງຫາກໍເປັນເອື້ອຍຕອນ 12 13 ປີເດ້ອະ. ແທ້ບໍ່? ອັນນີ້ເວົ້າຄວາມຈິງບໍ່? ຄວາມຈິງ. ຂ້ອຍຢາກຟັງຈາກປາກລາວ. ຄວາມຈິງບໍ່? ເປັນຕັ້ງແຕ່ 7 ປີລະ. ແລ້ວເຄີຍມີແຟນແລ້ວບໍ່? ຍັງ ຍັງໂສດຢູ່. ຍັງໂສດ. ອ້າຍ ຕັດຊອດ ຕັດຊອດແບບງາມໆເດີ ບໍ່ເອົາແບບຊອດຫົວຫົວເດີ. ດຽວແກ້ມຊິໄປຣີໂພສ ແລ້ວກໍຊິໄປກົດໃຈໃຫ້ ຊິໄປຕິດຕາມອີກ. ຊອດ ເອົາຊອດເດັດໆຫັ້ນນະອ້າຍ ຊອດເດັດໆ. ບໍ່ມີ ບໍ່ມີ. ເດັດໆ ອັນປົກກະຕິ. ບໍ່ເອົາ ບໍ່ເອົາ ເປັນຕາອາຍ. ໃສ ເອົາຕິກຕອກອ້າຍມາ. CREAMZ ເຫັນແລ້ວບໍ່? ອີ່ຫຼີວະ ນີ້ໆໆ ກໍນີ້ແຫຼະ ກໍເຫັນ ເມື່ອກີ້ຫາກໍເຫັນ. ແມ່ນ ຄົນຕໍ່ໄປກໍຄືເຈົ້າ ແບບຄົນຊິມາຄອມເມັນຫຼາຍໆຫັ້ນນະ. ໂອ້ຍ ບໍ່ດັງລົງຄລິບພວກເຮົານະ. ເຮົານົບກໍໄດ້ ບໍ່ຕ້ອງລົງ. ລົງຫຼືບໍ່ລົງ? ຄັນວ່າລາວ ແລະໃຜທີ່ວ່າຜົມຫຍິກ ຜົມຟູ ຜົມບໍ່ມີນ້ຳໜັກ ຍ້ອມຜົມແລ້ວຜົມຂາດຜົມເສຍ ຄຣີມໝັກຜົມໂຕນີ້ຊ່ວຍໄດ້. ມັນຈະຟື້ນຟູເສັ້ນຜົມ ເຮັດໃຫ້ຜົມເຮົານີ້ອ່ອນນຸ້ມ ເວລາຫວີຜົມມັນຈະບໍ່ພັນກັນ ແລະຜົມມັນຈະບໍ່ຂາດ ແລະເຮັດໃຫ້ຜົມມີນ້ຳໜັກ ມີວໍລຸ່ມ ຫຼັງຈາກທີ່ວ່າໃຊ້ທັນທີເລີຍ.